ນີ້ເປັນຫົກຄຳຖາມທີ່ຄົນເກົາຫຼີເຂົາມັກຖາມເຮົາທີ່ສຸດເນາະ ຕອນທີ່ເຮົາມາເກົາຫຼີໃໝ່ໆເນາະ. ຂໍ້ທີໜຶ່ງ ເຂົາຈະຖາມວ່າເຮົາມາຈາກປະເທດໃດ ຫຼືວ່າເຮົາເປັນຄົນປະເທດໃດເນາະ, ກໍຄືເຂົາຈະຖາມວ່າ 어느 사람이에요 ຫຼືວ່າ 어디에서 왔어요 ຫຼືບາງທີເຂົາເບິ່ງເຮົາຄືຄົນໄທບໍ ຄົນພະມ້າບໍ ຫຼືວ່າຄົນກຳປູເຈຍແບບນີ້ ແລ້ວເຂົາຈະເວົ້າປະເທດນັ້ນເລີຍເນາະ, ກໍຄືເຂົາວ່າ 태국 사람이에요, 베트남 사람이에요, 캄보디아 사람이에요 ແບບນີ້ເນາະ. ຄັນບໍ່ແມ່ນເຮົາກໍວ່າ 아니요, 저는 라오스 사람이에요 ຫຼືວ່າ 저는 라오스에서 왔습니다 ແບບນີ້ເນາະ. ແລ້ວຂໍ້ທີສອງນີ້ ເຂົາຈະຖາມວ່າ 결혼했어요 ກໍຄືແຕ່ງງານແລ້ວບໍ່ເນາະ. ຄັນວ່າເຮົາແຕ່ງ ເຮົາກໍວ່າ 네, 저는 결혼했어요 ເນາະ. ແລ້ວບາງຄົນເຂົາຈະຖາມແບບນີ້ເນາະ ຄືເຈົ້າມີຜົວມີເມຍແລ້ວບໍ່ ແບບນີ້ເນາະ 와이프 있어요 ຄັນວ່າມີ ເຮົາກໍ 네, 있어요 ແລ້ວເຂົາຈະຖາມຕໍ່ໄປອີກວ່າ 애기 몇 명 있어요